ມາແຕ່ເຊົ້າເລີຍເນາະ. ມັນຈັ່ງແດດ. ເອົາ ສະບາຍດີເດີ ສະບາຍດີນາຍບ້ານ ສະບາຍດີ. ພາກັນມາເບິດຄອບຄົວເລີຍມື້ນີ້ເນາະ. ແມ່ນ ທັງລູກທັງຫຼານ ມາຊ່ວຍຍໍເສົາ. ຈັກເສົາທັງເບິດນະ? ຫ້າເສົາ. ອໍ ດຶງມາແຕ່ພຸ້ນເນາະ. ແມ່ນ ຫ້າເສົາ. ມື້ນີ້ກະວ່າຈັ່ງໃດ ມື້ນີ້ຊິເຮັດໃຫ້ແລ້ວຢູ່ບໍ່? ມື້ນີ້ສາຍຍັງຢູ່ພະລານ ເຂົາຝາກເຮົາມາຮອດພະລານແລ້ວ ສາຍນະ. ສາຍ. ເອົາ ພີ່ນ້ອງເອີຍ ເສົາແລກຊິເລີ່ມຂຶ້ນແລ້ວ ຈັກຊິຊ່ອຍໄດ້ຈັ່ງໃດບາດນີ້. ເອົາ ເອົາ ເຂົ້າ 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 ເຂົ້າ. ຢຽບໄວ້ເດີ ຢຽບໄວ້ເດີ ດັນໄວ້. ມັນບໍ່ລົງ ຕູ້ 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 ລຸກໄວ້ ໄປໃສ່ເດີ ຄັນລັອກ. ເອົາ ພີ່ນ້ອງເອີຍ ອໍ ເສົາໄຟເສົາແລກ ລະວັງ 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 ລະວັງເດີ ລະວັງເດີ ເອົາດີໆເດີ ຖົມດິນ ຖົມດິນ ຖົມດິນລົງໄປ ຈັບ ຈັບ ຈັບເດີເວີຍ. ປິ່ນກ່ອນ ປິ່ນກ່ອນ. ອໍ ພີ່ນ້ອງເອີຍ ເອົາ ສະບາຍດີ. ເອົາ ສອບຖາມແດ່ໜ້ອຍໜຶ່ງ ເປັນໃດ ອັນມອງ ຍັງເຮົາໄປໃສ່ນ້ຳເລິກເນາະ ປາຍັງບໍ່ຊິຂຶ້ນໄດ້. ຫັ້ນ ເຮົາບອກວ່າໃສ່ເລາະແຄບໄປເດີ. ນັ້ນແຫຼະ ເຂົາວ່າມື້ເຊົ້ານີ້ຄືບໍ່ໄປໃສ່ທາງນີ້ວ່າ. ເລາະແຄບ ເລາະແຄບວ່າຖືກ. ເຂົາວ່າພໍໄດ້ກິນຢູ່. ທາງໃດ? ທາງຂ້າງບົນນີ້. ເອົາໃໝ່ຊະ ແກ້ມືໃໝ່ເນາະ. ມາແລງກ່ອນໄປ. ເຮົາຄິດວ່າໄດ້ຈະລະແຂ້ມາ. ໄດ້ປາສອງໂຕ. ໂອ້ຍ ອຸດສ່ານອນບໍ່ຫຼັບມື້ຄືນນີ້ເນາະ. ນອນ ດີໃຈ ຢາກໄປ ໄປແຕ່ເຊົ້າເດ້. ບໍ່ ເຂົາບໍ່ທັນຕື່ນໄປແລ້ວ. ບໍ່ໄປຊວນນະເດີ ລັກໄປຄົນດຽວອີກນະພີ່ນ້ອງ. ຍາມເບິ່ງຍາມໃດກໍໄດ້ແຄ່ ໂອ້ ເບິ່ງໃດກໍບໍ່ຖືກໄດ້. ເອົາຊີ້ເນາະ ວ່າງໆຕອນທ່ຽງເຮົາໄປໄລ່ລອງເບິ່ງເນາະ ໄປໄລ່ອັນໃນຊຸມ ຈະວ່າຖືກກວ່າເນາະ. ໂອເຄເນາະທຸກຄົນ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ກໍຍິນດີເຂົ້າສູ່ຊ່ອງຢູທູບເບົາຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍເນາະທຸກຄົນ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍ. ມື້ນີ້ກະບັນຍາກາດຍາມເຊົ້າໆເນາະພີ່ນ້ອງເນາະ ຢູ່ທາງບ້ານອາເວີຍ ແລ້ວກໍບ້ານອາແກ້ວເນາະ ເພິ່ນກຳລັງເຮັດຫຍັງຢູ່ເນາະພີ່ນ້ອງເນາະ. ທາງອາແກ້ວກັບແມ່ແກ້ວກໍໜຶ້ງເຂົ້າແຕ່ເຊົ້າໆພຸ້ນພີ່ນ້ອງເອີຍ. ຊ່ວຍເຂົ້າແລ້ວທາງນັ້ນ. ຕັດພາບມາຢູ່ທີ່ບ້ານອາເວີຍພີ່ນ້ອງເອີຍ. ນີ້ ທາງນີ້ກະນາຍບ້ານເພິ່ນກຳລັງຊິຍົກເສົາໄຟຟ້າເນາະ. ມາແຕ່ເຊົ້າເລີຍເນາະ. ມັນຈັ່ງແດດ. ເອົາ ສະບາຍດີເດີ ສະບາຍດີນາຍບ້ານ ສະບາຍດີ. ພາກັນມາເບິດຄອບຄົວເລີຍມື້ນີ້ເນາະ. ແມ່ນ ທັງລູກທັງຫຼານ ມາຊ່ວຍຍໍເສົາ. ຈັກເສົາທັງເບິດນະ? ຫ້າເສົາ. ພໍ ດຶງມາແຕ່ພຸ້ນເນາະ. ແມ່ນ ຫ້າເສົາ. ມື້ນີ້ກະວ່າຈັ່ງໃດ ມື້ນີ້ຊິເຮັດໃຫ້ແລ້ວຢູ່ບໍ່? ມື້ນີ້ສາຍຍັງຢູ່ພະລານ ເຂົາຝາກເຮົາມາຮອດພະລານແລ້ວ. ສາຍນະ? ສາຍໄຟ. ເອົາ ກະມື້ອື່ນມື້ຮືພຸ້ນແຫຼະແລ້ວເນາະ. ແມ່ນໆໆ ພີ່ນ້ອງເບິ່ງກັນໄປ. ແລ້ວນະ. ແມ່ນໆໆ ແລ້ວໃຫ້ມັນໄດ້ໄຕ່ເລີຍ ມັນດຶງສາຍໄຟ. ໂອ້ ຫຼັກ ຄັກຢູ່ ເສົາເນາະ ເສົາມັນຫຼອນຄັກຢູ່. ນີ້ພີ່ນ້ອງເອີຍ ໃສ່ອັນນັ້ນເລີຍເນາະ ໃສ່ແນວຄຶງ ເຂົາເອີ້ນອີ່ຫຍັງເນາະນີ້? ລາງບູລີ ລາງບູລີ. ອໍ ວ່າລະເຂົາບໍ່ຮູ້ພີ່ນ້ອງເອີຍ ລາງບູເລ. ກໍດີໃຈນຳອາເວີຍພີ່ນ້ອງເອີຍ ຊິໄດ້ເຂົ້າໄຟແລ້ວ. ຕອກງ່າຍຢູ່ເນາະ. ໄມ້ ຄັນໄມ້ແດງ ໄມ້ຫຍັງໂຕນີ້? ອັນນີ້ໄມ້ຈິກ. ໂອ້ ສີ່ເສົາມີແຕ່ໝາກແດງ. ໂອ້ ແໜ້ນຢູ່ເນາະ. ມາ ມາ ຢູ່ ຢູ່ ຢ່າລົງແຮງ ຫຼາຍດອກ ບໍ່ ທາງອ້າຍແກ້ວກໍດຸແຕ່ເຊົ້າພີ່ນ້ອງເອີຍ ເພິ່ນຊິກວດດິນຂຶ້ນ ສົງໄສຊິເອົາຕາໜ່າງຂຶ້ນລະມັ້ງ. ບ່າວພອນກໍພາເພິ່ນເຮັດ ເອົາຕາໜ່າງຂຶ້ນຢູ່ພີ່ນ້ອງເອີຍ ທາງນັ້ນ ນີ້ເນາະ. ເອົາ ພີ່ນ້ອງເອີຍ ເສົາແລກຊິເລີ່ມຂຶ້ນແລ້ວ. ເຈົ້າຊິຊ່ອຍໄດ້ຈັ່ງໃດບາດນີ້? ເອົາ ເອົາ ເຂົ້າ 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 ເຂົ້າ. ຢ່າໄປເດີ ຢ່າໄປເດີ ດັນໄວ້. ມັນບໍ່ລົງ ຕູ້ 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 ຕາ ຕູ້ ຕູ້ ເອີ ລຸກໄປ ຕີດານໃສ່ເບິ່ງ ໄປໃສ່ນະ ຄັນລັອກ ເອີ. ເອົາ ພີ່ນ້ອງເອີຍ ໂທ້ ເສົາໄຟເສົາແລກ ລະວັງ ລະວັງ ລະວັງເດີ ລະວັງເດີ ເອົາດີໆເດີ ຖົມດິນ ຖົມດິນ ຖົມດິນລົງໄປ ຈັບ ຈັບ ຈັບເດີເວີຍ. ເອົາ ເອີ ປິ່ນ ປິ່ນ ປິ່ນກ່ອນ ປິ່ນກ່ອນ. ອໍ ພີ່ນ້ອງເອີຍ ແຮງປານນັ້ນເນາະ. ເອີ ເບິ່ງວ່າ ເນາະ ເນາະ ເຫັນນະ ໝູນໆ ເອີ ເອີ ໂອເຄ ໂອເຄ ບາດນີ້ ບ່າວເບີຍກໍມາຊ່ອຍເຕັມທີ່ເລີຍພີ່ນ້ອງເອີຍ. ນີ້ ຍັງເນາະ ກອງນະ ມັນຊິແປງເນາະ ເດີ ປະກະ ປະກະ. ເສົາແລກມື້ນີ້ ຍໍເສົາແລກພີ່ນ້ອງເອີຍ ແຕ່ເຊົ້າເລີຍ. ປາກ ເມື່ອຍ ເມື່ອຍ ເອົາເວີຍ ເສົາແລກນະ ສະບາຍດີ. ຮະ ຈັກແລກແລ້ວແຫຼະ ເອົາແລ້ວ ຄິດວ່າເສົາແລກ ເສົາສຸດທ້າຍ ເສົາສຸດທ້າຍຫວາ? ຍໍມາເບິດແລ້ວບໍ່ຫາ? ເອີ ຍັງແຕ່ເສົາແຕ່ລະມັນເຊນັ້ນ. ໂອ້ ເຮັດແຕ່ພຸ້ນມາເນາະ. ແມ່ນ ພີ່ນ້ອງເອີຍ ເສົາສຸດທ້າຍພຸ້ນ ຄິດວ່າເສົາແລກ ບໍ່ໄດ້ແລກຕົວະນີ້. ເອົາ ສະແດງວ່າເອົາເວີຍກໍຊ່ອຍແຕ່ເຊົ້າ ວ່າເວີຍ ແຕ່ເຊົ້າພຸ້ນແຫຼະ ເຮັດແຕ່ເຊົ້ານີ້ຜູ້ນັ້ນນີ້ຫາ. ປາດໂທ້ ສະແດງວ່າບໍ່ລາວບໍ່ຮູ້ເດ້ນີ້ພີ່ນ້ອງເອີຍ. ສະແດງວ່າເສົາສຸດທ້າຍພີ່ນ້ອງ ພຸ້ນເຮັດມາແລ້ວພຸ້ນ ດຶງມາແລ້ວເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫ້າເສົາພີ່ນ້ອງເອີຍ. ໂອ້ ຄັກຫຼາຍ ພໍດີມາແຕ່ເສົາພຸ້ນນະ ແຕ່ຫຼັກຕົວນັ້ນພີ່ນ້ອງເອີຍ. ເອົາ ສົງໄສເສົາ ເປັນເສົາອັນສຸດທ້າຍແຫຼະພີ່ນ້ອງເອີຍ. ນີ້ ສະແດງວ່າ ຊຸມເຮັດແຕ່ເດິກຜູ້ໃດພີ່ນ້ອງເອີຍ. ໄປກ່ອນພີ່ນ້ອງເອີຍ ໄປເບິ່ງເພິ່ນອີກຮອບໜຶ່ງ. ເອົ້າ ມາດິວ ສະບາຍດີ ສະບາຍດີ ເອີ ສະບາຍດີ. ມາຊ່ອຍເຂົາເຮັດຫຍັງອັນນີ້ ແຕ່ເຊົ້າແທ້ເຈົ້າ? ຝົນຕົກຢູ່ເນາະ ເອີ ມັນແຈບລົງເອງມັນເນາະ. ແມ່ນ ເອີ ພີ່ນ້ອງເອີຍ ນີ້ ທາງໃນບ້ານເພິ່ນກະເຮັດອັນ ມື້ແລງ ຫຼັກເປັນທີ່ຮຽບຮ້ອຍເນາະ. ເວລາກໍຊິໃສ່ກະດານ ແລ່ນດອກ. ຊິໃສ່ກະດານ. ແລ່ນດອກໄວ້ແລ້ວກໍ ພໍດີທາງສາວບຸນມາພໍດີເລີຍເນາະ. ມາຖ້າຢູ່ ວານນີ້ໄປງານດອງນະວານເນາະ. ໄປເມືອງພີນ ງານດອງຢູ່ເມືອງພີນ. ໂອ້ ວ່າຢູ່ພີ່ນ້ອງເອີຍ. ຈັກໜ້ອຍນີ້ກໍຊິໄປບ້ານໂປ່ງອີກນີ້. ເອົາແລ້ວ ມາແຕ່ພຸ້ນແຫຼະ ໄປງານບຸນຄືກັນ. ງານບຸນ ໄປເບິ່ງອ້າຍນ້ອງຢູ່ນະ. ໂອ້ ເນາະ ເນາະ. ງານດອງຢູ່ເດ້ລະ ມື້ອື່ນງານດອງ. ໂອ້ ແທບຈະບໍ່ມີເວລາເລີຍເນາະ. ງານດອງຫຼາຍ ດອງທັງປີເນາະ. ໂອ້ຍ ເມື່ອວານນີ້ກໍດອງຢູ່ ເຮົາກໍຢູ່ ມີຄູ່ເຮືອນຄູ່ຊານອີ່ຫຼີດອງ ພີ່ນ້ອງເອີຍ. ຈັກຊິວ່າຈັ່ງໃດ ທີ່ໝູ່ທີ່ໂຕນັ້ນນະ ທີ່ເຮົາກໍເຂົ້າມາເນາະ. ເອົາ ເອົາ ຂອບອົກຂອບໃຈຫຼາຍເດີ. ເອົາ ຈັ່ງໃດຈັ່ງວ່າກັນໃໝ່ອີກທີໜຶ່ງ ພີ່ນ້ອງເອີຍ ໃຫ້ເພິ່ນກັບໄປ. ໂດຍ ກໍຖືວ່າເພິ່ນຍໍເປັນທີ່ຮຽບຮ້ອຍ ພີ່ນ້ອງເອີຍ ທາງເສົາອັນໄຟຟ້າ ບ່າວອາເບີຍເນາະ ບ່າວເລີຍ ອາເບີຍກໍຊ່ວຍເຂົາແຕ່ເຊົ້ານະພຸ້ນແຫຼະ ພີ່ນ້ອງເອີຍ. ນີ້ ເຮົາກໍຊິຕັດພາບມາຢູ່ທາງອັນ ອ້າຍແກ້ວ ອ້າຍວັນ ພີ່ນ້ອງເອີຍ. ຕັດພາບມາທາງນີ້ກໍລ້າງຖ້ວຍລ້າງຊາມເສັດໄປແລ້ວ. ພຸ້ນ ນ້ຳເພິ່ນ ໂອ້ ດຸອີ່ຫຼີເນາະ ຕັກມາໃສ່ອັນນີ້ຈະເຕັມຖັງແລ້ວເນາະ. ບໍ່ຕ້ອງຫາບອກ ພີ່ນ້ອງເອີຍ ອັນນີ້ຄົນຂະຫຍັນຈິງໆ ພີ່ນ້ອງເອີຍ. ພີ່ນ້ອງເອີຍ ຕົ້ມຫຍັງກິນແຕ່ເຊົ້າຫັ້ນນີ້ຮະ? ຕົ້ມມະເຂືອ. ໂອ້ ຕົ້ມມະເຂືອໜຽນ. ເອົາ ສະບາຍດີຍາມເຊົ້າເດີ. ສະບາຍດີ ສະບາຍດີ ສະບາຍດີ. ນີ້ພີ່ນ້ອງເອີຍ ບັນຍາກາດຍາມເຊົ້າໆເນາະ ຄັກອີ່ຫຼີ. ຊິເຮັດຫຍັງກິນຕໍ່ໄປບັດນີ້? ປົ່ນມະເຂືອ. ເອົ້າ ເຫັນມອງພີ່ນ້ອງ ເປັນໃດມອງມື້ເຊົ້ານີ້ຮະ? ໃສ່ປາສອງໂຕ. ໂອ້ ມອງເພິ່ນຊູບໍ່ເປັນພີ່ນ້ອງເອີຍ ມັນກໍເລີຍບໍ່ຢາກຖືກມອງອັນນີ້ ຊູບໍ່ໄດ້ເນາະ. ເພິ່ນຊູຈັກຊູແບບໃດພີ່ນ້ອງເອີຍ. ໂອ້ ຄັນຊູບໍ່ອັນນະ ບໍ່ກວມມັນກໍບໍ່ຖືກໃນມອງນີ້ເນາະ. ໂອ້ ຊູບໍ່ເປັນແລ້ວແຫຼະບັດນີ້ ສົງໄສຕ້ອງໄປໄລ່ເອົາປາເນາະ. ຕ້ອງໄປໄລ່ເອົາ. ໂອ້ ມື້ແລ້ວວຽກກ່ອນຊິພາເພິ່ນໄປໄລ່ມອງກ່ອນ ບໍ່ໄດ້ດອກ ໄປຊິບໍ່ໄດ້ກິນວ່າຊິເນາະ. ເພິ່ນຊິເຮັດຫຍັງ ນານຜັກບໍ່ທັນ ຫຼືແນວໃດນີ້ ພີ່ນ້ອງເອີຍ. ຄັກອີ່ຫຼີ. ທາງໜ້າຜູ້ຫົວພອນກໍໄດ້ ໄປເລີຍ. ເອົາ ສະບາຍດີ. ເອົາ ສອບຖາມແດ່ໜ້ອຍໜຶ່ງ ເປັນແນວໃດອັນມອງ? ຍັງເຮົາໄປໃສ່ນ້ຳເລິກເນາະ ປາຍັງບໍ່ຊິຂຶ້ນໄດ້. ຫັ້ນ ເຮົາບອກວ່າໃສ່ເລາະແຄບໄປເດີ. ນັ້ນແຫຼະ ເຂົາວ່າມື້ເຊົ້ານີ້ຄືບໍ່ໄປໃສ່ທາງນີ້ວ່າ. ເລາະແຄບ ເລາະແຄບບໍ່ຖືກ. ເຂົາວ່າພໍໄດ້ກິນຢູ່. ທາງໃດ? ທາງຂ້າງບົນນີ້. ເອົາໃໝ່ຊະ ແກ້ມືໃໝ່ເນາະ. ມາແລງກ່ອນໄປ. ເຮົາຄິດວ່າໄດ້ຈະລະແຂ້ມາ. ໄດ້ປາສອງໂຕ. ໂອ້ຍ ອຸດສ່ານອນບໍ່ຫຼັບມື້ຄືນນີ້ເນາະ. ນອນ ດີໃຈ ຢາກໄປ ໄປແຕ່ເຊົ້າເດ້. ບໍ່ ເຮົາບໍ່ທັນຕື່ນໄປແລ້ວ. ບໍ່ໄປຊວນນະເດີ ລັກໄປຄົນດຽວອີກນະພີ່ນ້ອງ. ຍາມເບິ່ງຍາມໃດກໍໄດ້ແຄ່ ໂອ້ ເບິ່ງໃດກໍບໍ່ຖືກໄດ້. ເອົາຊີ້ເນາະ ວ່າງໆຕອນທ່ຽງເຮົາໄປໄລ່ລອງເບິ່ງເນາະ ໄປໄລ່ອັນໃນຊຸມ ຈະຖືກກວ່າເນາະ. ເອົາວ່າຊັ້ນນະ ລອງເບິ່ງເນາະ ມັນຊິໄດ້ກິນກວ່າ. ແຕ່ວ່າມື້ນີ້ເຮົາຊິໄດ້ ເຮົາໄປເຈາະເບິ່ງແຍງເຂົາເນາະ ແຍງນັກສອນ ບໍ່ຮູ້ເຂົາຫຍິບແລ້ວຫຼືບໍ່ນະ. ແລ້ວກໍຊື້ອັນໂສ້ໄປໃຫ້ເພິ່ນໃສ່ ມັນກໍຕັດຄັນຫຍັງໄປໃສ່ຮຽບຮ້ອຍເນາະ ເນາະພີ່ນ້ອງເນາະ. ເວລາກໍຊິໄດ້ ອັນຕອນເຊົ້າໆນີ້ຊິໃຫ້ເພິ່ນເຮັດອັນທາງອັນໂຄງຫຼັງຄານີ້ ແລ້ວກໍຕອນບ່າຍມາກໍຊິໄດ້ໄປເອົາແຍງນັກສອນເນາະ. ໂດຍ. ໄດ້ປາຈັກໂຕນະທັງເບິດແລ້ວ? ສອງໂຕ. ສອງໂຕ. ແມ່ນ. ໂອ້ ອີ່ມຢູ່ບໍ່ແລ້ວບັດນີ້? ບໍ່ແລ້ວ. ບໍ່ພໍແຂ້ວຊ້ຳເນາະ. ແມ່ນ. ບໍ່ເກີມຮອດແຂ້ວ. ແມ່ນ. ເຮັດໄດ້ນີ້ ເປັນນຳຄົນບໍ່ໝານ ຫຼືວ່າມອງບໍ່ໝານນີ້? ຈັກແລ້ວ. ຮະ? ຈັກຄົນບໍ່ໝານ ຈັກມອງບໍ່ໝານ. ເຮົາວ່າມອງເຂົາຊູຂາຍຊີ້ ມັນບໍ່ຢາກຖືກເດ້. ຢູ່ໃສກໍ ເຮົາເຮັດເອງເນາະ. ເອີ ເຮັດເອງ ເຮົາຊູເອງ ເຮົາຊິຮູ້ຈັງຫວະຂອງມັນເດ້. ແມ່ນ. ເອົາ ແຕ່ນີ້ໄດ້ສອງໂຕໂຕ. ສອງໂຕ. ໄປໃໝ່ອີກ. ເອົາ ໄປນະໄໝ ໄປໄລ່ເອົາ ລອງເບິ່ງກ່ອນ. ເຮົາໄປໃສ່ເລາະແຄມ ແລ້ວກໍງົມໆ ໃຫ້ມັນອອກມາໃສ່ ໂດຍ ອັນໃສ່ມອງ ແຕ່ວ່າໄດ້ ໂດຍ ເນາະ. ກໍຖືວ່າມື້ຄືນນີ້ຕື່ນເຕັ້ນ. ແມ່ນ. ວ່າຊິໄດ້ ໂອ້ ຕອນເຊົ້າມາຫຼາມໆຢູ່ວ່າແຫຼະເນາະ. ໄດ້ຈັກ 10 ໂຕ ຍັງໄດ້ສອງໂຕ. ໄປຕອນເຊົ້າກໍບໍ່ຖືກແຂ້ໂຕໃຫຍ່ເນາະ ພູມຫຼັງ ຈະກ້າຂຶ້ນມາຢູ່ບໍ່ແຂ້? ຊິກ້າຂຶ້ນມາຢູ່ບໍ່? ແຮງຂຶ້ນໄດ້ກໍຂຶ້ນແຫຼະ. ແບກໄມ້ເມຍມາຄົວແຊະ. ລົງກໍຂ້າງລ່າງໆພຸ້ນ. ລົງໄປຂ້າງລ່າງໆ. ເອົາ ຂີ້ດິນມັນລອຍ ບໍ່ເປັນຫຍັງ ສູ້ຕໍ່ໄປເນາະ. ພີ່ນ້ອງເອີຍ ກໍຖືວ່າມອງມື້ນີ້ຍັງບໍ່ເຂົ້າທ່າຢູ່. ແມ່ນ ມື້ແລງໄປໃໝ່ອີກ. ເອົາໃໝ່ຕອນທ່ຽງ ໄປໄລ່ເອົາ ບັດນີ້ໄປໄລ່ເບິ່ງ. ເຮົາກາງອ້ອມສະຫຼາມ ອ້ອມຊຸມ ແລ້ວກໍງົມໆໆເຂົ້າມາ. ໂດຍ ຈະວ່າໄດ້ ພໍໄດ້ກິນເນາະ. ເນາະ. ແມ່ນ. ຈັ່ງໃດກໍສູ້ໆໄປ ບໍ່ເປັນຫຍັງດອກເນາະ. ແມ່ນ. ມື້ແລກ ມື້ແລກ ປົກກະຕິມື້ແລກນີ້ໝານໃດ. ກໍນັ້ນແຫຼະ ມື້ໃສ່ເດ້ ມື້ແລກແຮງໝານ. ອັນນີ້ຍັງມື້ແລກແຮງ ບໍ່ໄດ້ຊ່ຳໃດ ບໍ່ໄດ້ຫຍັງເລີຍເນາະ. ແມ່ນ. ເກີຍ ອັນ ຊິວ່າຈະໄດ້ດີເນາະ ເປັນນຳຄົນບໍ່ໝານແລ້ວມັ້ງ ຂ້ອຍວ່າ. ແມ່ນ ລອງເບິ່ງອີກ ມື້ແລງອີກ ຖ້າບໍ່ໄດ້ກໍມັນຊິບໍ່ມີປາແລ້ວວ່າ. ຄົນມອງເຮົາບໍ່ໝານ ຫຼືຄົນບໍ່ໝານ. ແມ່ນ. ເອົ້າ ຊິເຮັດຫຍັງ ອັນນັ້ນ ລະນີ້ຊິເຮັດຫຍັງກິນບາດນີ້? ປົ່ນໝາກເຂືອຄືເກົ່າແຫຼະ. ປົ່ນໝາກເຂືອ. ແມ່ນ. ເອົ້າ ພີ່ນ້ອງເອີຍ ກໍໃສ່ຊຸດປົ່ນໝາກເຂືອກິນຄືເກົ່າເນາະ. ຈັ່ງໃດກໍຢ່າ ສູ້ຕໍ່ໄປເນາະ. ແມ່ນ. ແກ້ມືໃໝ່. ແມ່ນ. ໄປ ໄປເບິ່ງທາງນີ້ ແລ້ວເບິ່ງປາຊິໄດ້ມາໃສປາ. ຢູ່ໃສລະປາບາດນີ້? ແມ່ນໆ ໃສ ໂອ້ ມີຂຽດ ໄປເອົາຂຽດມາໃສນີ້ຮະ? ອັນນີ້ບໍ່ປາມອງເຈົ້າຫະ? ແມ່ນ. ປາບໍ່ສົມກັບດຸຈັກທີເລີຍພີ່ນ້ອງເອີຍ. ຈົນຊິເນົ່າໝົດແລ້ວ. ໂອ້ໂຫ ຕາຍເລີຍ. ແລ້ວຊິລ້ຽງລູກກຸ້ມບໍ່? ສະໄໝໄປຍ່ຽວຂຽດດີກວ່າ ໄດ້ກິນມື້ຄືນນີ້. ເອົາໄປສາກເດີໄຟຫະ. ໂດຍ. ດຽວຖ້າລໍໄຟຟ້າບໍ່ເອົາເບີຍເຂົ້າມາກໍໄດ້ສາກຄົວໂຄມ ໄປຍ່ຽວຂຽດຍ່ຽວນັ້ນຍ່ຽວນີ້ມາກິນເນາະ. ແມ່ນ ຊິໄດ້ກິນງ່າຍໆ. ກົບຫຼາຍເດ້ມື້ຄືນນີ້ ແຕ່ເອົາບໍ່ໄດ້ວ່າ. ມັນຢູ່ໃສ? ນີ້ຢູ່ນີ້ ນະ ກົບ. ໂອ້ ກໍໄດ້ສັກໂຕໜຶ່ງກໍພໍໄດ້ປົ່ນແລ້ວເດ້ເນາະ. ແມ່ນ. ປົ່ນກົບ ພີ່ນ້ອງເອີຍ ສັກໂຕໜຶ່ງພຸ້ນນະເນາະ. ເປັນຈັ່ງໃດບາດນີ້ ຊິວາງແຜນກັນໄດ້ຕໍ່ມື້ນີ້ ເລື່ອງການເຮັດອັນນີ້? ເຮັດນີ້ລະ. ເຮັດໂຕນີ້ເນາະ. ແມ່ນ. ຊິໄດ້ໃຫ້ມັນແລ້ວ. ອັນເຮືອນລາວຢູ່ໃສ? ເຮືອນບ່າວນະ ພໍໄດ້ໄປຊື້ໄມ້ນຳລາວ. ບ່າວ ບ່າວນັ້ນແຫຼະ ວ່າທີ່ມາເຮັດໃຫ້ເຮົາຫັ້ນນະ ບ່າວຊ່າງຄົນນັ້ນ. ລາວຊິມີບໍ່ໄມ້? ຢ່າວ່າລາວມີ ລາວຕັດໄປແລ້ວ ໃຜມີ ໃຜມີແດ່. ເຮົາເບິ່ງເສັ້ນລະ 50 50 ເຮົາກໍຊື້ຈັກຫ້າເສັ້ນນີ້ ຫົກເສັ້ນເນາະ. ເຮົາກາຍມັນນີ້ສາມເສັ້ນນີ້. ໂດຍ. ອັນນັ້ນໜຶ່ງເສັ້ນ ສອງເສັ້ນ ສາມເສັ້ນ ພໍດີເປັນຫົກເນາະ. ພັດກ່ອນສາມເສັ້ນ ຕົງສາມເສັ້ນເນາະ. ໂດຍ. ເອົາຕາມນັ້ນເນາະ. ໂດຍ. ລົງມືເຮັດເລີຍຈັກໜ່ອຍ ພີ່ນ້ອງເອີຍ. ເຮັດໂຄງຫຼັງຄາແລ້ວກ່ອນ ພີ່ນ້ອງເອີຍ. ຈັ່ງຊິເອົາສັງກະສີມາ. ເຮົາຊິໄດ້ຮູ້ວ່າຈັກແຜ່ນຈັກແຜ່ນເດ້. ແມ່ນ. ເນາະ. ແໜ້ນເນາະ. ແມ່ນ. ເສົານີ້ຂຸດເລິກແໜ້ນເນາະ. ຄັກໆໆ ເອົາ ອັນການຫາຢູ່ຫາກິນກະນຳເຮົາ ເຮົາໃສ່ຜິດທີ່ຜິດທາງຊື່ເນາະ. ແມ່ນ. ເຂົາໃຫ້ໃສ່ຂຶ້ນເໜືອໆຂຶ້ນໄປບໍ່? ແມ່ນ ເຂົາວ່າໄປທາງໃດ. ເຂົາເຈົ້າເວົ້າມື້ເຊົ້ານີ້ວ່າໃສ່ທາງຂ້າງບົນໄດ້ກິນເດ້ວ່າ. ໄດ້ຢູ່. ຫັ້ນເດ້ ເຮົາວ່າໃສ່ນ້ຳເລິກ. ນັ້ນແຫຼະ ມອງເຮົາກໍສັ່ນໆ ອີກ ພາດນ້ຳຈົນ ເຕະຫົວເນາະ. ແມ່ນ. ພຸ້ນ ຊາວບ້ານເພິ່ນຕື່ນແຕ່ເຊົ້າ ພີ່ນ້ອງເອີຍ ໄປຫາຢູ່ຫາກິນທາງນັ້ນ. ໂອ້ ສະບາຍດີ. ໄປທາງໃດເນາະນະ? ໄປຫາບັງ. ໂອ້ ຈາບັງເນາະ. ບໍ່ໄດ້ຈາສະໜູນບໍ່? ພີ່ນ້ອງເອີຍ ແຕ່ເຊົ້າໆ ໂຫ ບັນຍາກາດ ຊາວບ້ານເພິ່ນກໍເລາະໄປຫາໜໍ່ໄມ້. ສົງໄສອັນອ້າຍແກ້ວຊິໄດ້ຈາບັງແທ້ມື້ນີ້ ພີ່ນ້ອງເອີຍ. ຊາວບ້ານເພິ່ນກໍໄປຫາ. ຕັດພາບມາທີ່ບ້ານອາເບີຍກະ ນີ້ເນາະ ສະພາບນີ້ພີ່ນ້ອງເອີຍ ເຮືອນເພິ່ນກໍໃກ້ຊິໄດ້ຍົກໄດ້ຍໍແລ້ວພີ່ນ້ອງ. ທາງບ່າວພອນເພິ່ນກໍໄດ້ໄປຫາຊ່າງຢູ່. ມາທາງເອື້ອຍວັນກໍຈັກເຮັດອີ່ຫຍັງພີ່ນ້ອງເອີຍ ທາງນີ້. ເພິ່ນຖາມກໍວ່າຊິໄປໃສ ເພິ່ນວ່າໄປຫາບັງ ເພິ່ນວ່າ ພີ່ນ້ອງເອີຍ. ນີ້ເຮັດໄດ້ນະຫະ ຊິຂຸດຫັ້ນບໍ່ນານຫະ? ໂດຍ. ໂຕນີ້ບໍ່ພາເຈື່ອນລົງໄປເດີ ດຽວອັນນະ ອັນຄັນນັ້ນເຈົ້າຊິເຈື່ອນລົງ. ນັ້ນແຫຼະ ຍັງວ່າ ຄືດິນ ນີ້ເອົາແຕ່ຕົ້ນນັ້ນແຫຼະ ເຮັດນານຜັກບໍ່? ໂດຍ. ເຈົ້າຊິປູກອີຫຍັງນີ້ຫະ? ປູກຜັກຫອມ. ໄດ້ແລ້ວບໍ່ເບ້ຍມັນ? ຍັງ. ໄປຊື້ມາເປັນຖົງ ເຮົາກໍມາກ້າເອົາເດີ. ໂອ້ ຄືຂະຫຍັນແທ້ ຜັກອີ່ຕູ່ອີ່ເຕໃສ່ໄປເນາະ. ໂດຍ. ນີ້ພີ່ນ້ອງເອີຍ ໄດ້ຈົກໃໝ່ກໍເຮັດເລີຍເນາະ. ໂອ້ ຈົກອັນນີ້ປານຄະນາຄັກເນາະ ລອງມັນສັບຫົວເຂົ່າເດີ ມັນອັນນັ້ນເລີຍ ມັນຍາວແຮງ ມັນໂຄ້ງນະ. ຍັງ ມັນງານ ນີ້ເຮັດວາງນີ້ ຕົວນີ້ຂີ້ດິນມັນຊິເຈື່ອນລົງ ເຮັດລົງທາງນີ້ໂລດ. ເຮັດນ້ຳມັນໄຫຼລົງມາແຕ່ພຸ້ນ. ເຮົາກໍເຮັດແລ້ວກໍຂັ້ນໃຫ້ ອັນ ຂຸດຄອງນ້ຳໄປທາງອື່ນ. ຫາກເຮົາ ພໍຝົນຕົກມາຈັກໜ້ອຍນີ້ ມັນຊິພັດອັນເຄື່ອງປູກຂອງຝັງເຈົ້ານີ້ເບິດໄດ໋ນີ້ ເຈົ້າເຮັດບໍ່ໄດ້ດອກ. ມັນເປັນແປວນ້ຳລ່ອງມານີ້. ແມ່ນເນາະ ມັນຊິໄຫຼລົງມາ ມັນກໍຊິຖ້ວມໝົດເລີຍ. ມັນຄົງບໍ່ໄດ້ ມັນພັດອັນເຄື່ອງປູກເຈົ້າເບິດ. ເຮົາວ່າຕ້ອງເຮັດຢູ່ເທິງພີ້ ນີ້ ບ່ອນໃດບ່ອນໜຶ່ງນີ້ເດີ. ນີ້ ມັນຈັ່ງແຫ້ງ ນີ້ ບ່ອນແຖວນີ້ກໍໄດ້ນີ້. ໝ່ອງເຂົາ ຖັງນ້ຳບາດານເກົ່າເນາະ. ນະ. ມັນຢູ່ຄອງນະ ມັນຕ້ອງອັນ ຕົກເດືອນ 10 ເດືອນ 11 ເນາະ. ໂອ້ ເດືອນ 11 ແລ້ວຈັ່ງປູກໄດ້ ໝາກຖົ່ວແຕງຈະປູກໄດ້ເບິດທັງລຸ່ມພຸ້ນ. ແຕ່ວ່າໜ້າຝົນນີ້ເຈົ້າຊິປູກບໍ່ໄດ້ເດ້ ນ້ຳມັນຊິເຊາະໄປເທິງ ພີ່ນ້ອງເອີຍ. ມັນໄຫຼມາແຕ່ພັງທາງເມືອງນະ ມັນກໍມາຜ່ານນີ້ໄປນີ້. ເອົາ ມັນບໍ່ໄດ້ດອກ ເຮົາວ່າ ພີ້ໆ ມາເຮັດພີ້ແຫຼະ ເຂົາເຈົ້າຊິເຮັດແນວນີ້ ພີ່ນ້ອງເອີຍ. ເອີ ວານກໍດຸຢູ່ ພີ່ນ້ອງເອີຍ ດຸແຕ່ເຊົ້າເລີຍ. ຂຸດແປງ ແປງ. ຂຸດແປງນັ້ນແຫຼະ ແປງຕົວນັ້ນແຫຼະ. ໂງ່ໄປຫາອາເບີຍອີກຄັ້ງໜຶ່ງພີ່ນ້ອງ ເພາະວ່າທາງຊ່າງເພິ່ນມາຖາມເລື່ອງໄມ້. ສະບາຍດີ. ອັນນີ້ ອັນໄມ້ ອັນນີ້ມັນນີ້ ເຂົາເອີ້ນອີຫຍັງນີ້? ຄາງ ຄາງ ໜ້າ 15 ໜ້າ 15 ໜ້າ 15 ນີ້ຍາວຈັກແມັດເຮືອນຊ່ຳນີ້ ບ່າວພອນ? ຮະ? ໜ້າ 15 ເນາະ. ດຽວເຮົາຊິໄດ້ສັ່ງໜ້າ 15 ເພາະວ່າເບິ່ງ ວັດເບິ່ງກ່ອນພີ່ນ້ອງເອີຍ. ໂອ້ ເປັນໜ້າ 18 ພຸ້ນເດີ. ໜ້າ 18. ໜ້າ 18 ໄດ໋. ໜ້າ 18 ມີຖົມຄາງນີ້ແຫຼະ. ຄາງ. ເອົາເນາະພີ່ນ້ອງ ຕອນນີ້ທາງຊ່າງເພິ່ນກໍໄດ້ມາ. ໜ້າ 18 ນີ້ຍາວຈັກແມັດຄວາມຍາວນີ້? ອ້າວ ຊຸມເຈົ້າຊິເອົາຈັກແມັດ? ເຮີ້ຍ ຊິເອົາຈັກແມັດເຮືອນ? 5 ຄູນ 8. 5 ຄູນ 8. 8 ຄູນ 8 ກໍ 8 ແມັດໂລດລະ. ໄມ້ 8 ແມັດ ແບບນີ້ບໍ່? ມັນຍາວມາແບບນີ້ບໍ່ເຮືອນ? ແມ່ນ. ບໍ່ຮູ້ວ່າມັນເສັ້ນເທົ່າໃດ. ເອົາ ຊິສັ່ງ ອັນ ຊ່າງມີໄມ້ບໍ່? 8 ແມັດ. ໂອ້ຍ ບໍ່ມີດອກຂ້ອຍ. ມາແຕ່ບ້ານ. 8 ແມັດພີ່ນ້ອງເອີຍ. ນີ້ ນີ້ 18 ເອົາ ໜ້າ 18 8 ແມັດນີ້ໃຊ້ຈັກໂຕ? ສອງ ສີ່ ຫົກ ແປດ 10 12 ໂຕເນາະ. ເດີ ມັນນີ້ເດ້. ປາໂທ້ ພີ່ນ້ອງເອີຍ 12 ໂຕ. ແມ່ນຄູ່ລະ 1,200 ພຸ້ນ. ຄູ່ລະເທົ່າໃດ? ຄືກໍຄືກັນ. ຄືກໍສ່ຳກັນ. ຄືກໍສ່ຳກັນ. ແມ່ຮ້ອຍນີ້ ແຕ່ວ່າຊຸມເຈົ້າຊິເອົາຍາວທັງແມ່ຮ້ອຍກໍຢຸດເຂົາຕົວນີ້. ແຕ່ວ່າຍາວທັງແມ່ຮ້ອຍນະ ມັນແມ່ຮ້ອຍ 8 ແມັດ ກໍຕົວນີ້ກໍ 6 ແມັດ ຫ້ອງໜຶ່ງ 3 ແມັດ. ມັນແບບນັ້ນນະ. ແຕ່ວ່າຊິເອົາຍາວຕາມຄາງກໍສັ່ງຄາງ 8 ແມັດ. ຫຼືແນວໃດ? ຕັດສິນໃຈກ່ອນ. ເອົາແມ່ຮ້ອຍນະ 6 ແມັດ ເອົາແບບນັ້ນລະ. ແມ່ຮ້ອຍຕົວນີ້ເນາະ. ບໍ່ ແມ່ຮ້ອຍມັນຢູ່ເທິງ ມັນບາກຢູ່ເທິງພີ້. ແລ້ວເອົາເສົາຂຶ້ນຕັ້ງ ມັນບາກຢູ່ພີ້. ຄືຕົວນີ້ ຄືກັນ ດຽວກັນແຫຼະ. ຄາງອັນນີ້ນີ້ 8 ແມັດນີ້ກໍຄາງ 8 ແມັດ ກໍຄືກັບ 8 ແມັດຄືກັນ. ແມ່ຮ້ອຍ 6 ແມັດ ເຂົາວ່າຊິເອົາຍາວຕາມອັນນີ້ມາ 24 ໂຕ. ປາດໂທ້. ຖ້າເຈົ້າວ່າຊິເອົາຍາວຕາມແມ່ຮ້ອຍ ກໍເອົາແມ່ຮ້ອຍໜ້າ 12 ເອົາຄາງນີ້ແປດ ອັນນະຫົກ ແຕ່ວ່າ ຄາງຫົກ. ບໍ່ລະກໍຊິສັ່ງຕົ້ນນີ້ແຫຼະພີ່ນ້ອງເອີຍ ສ່ຳເງິນທີ່ມີເຫຼືອຢູ່ກໍປະມານ 2 ລ້ານກວ່າພີ່ນ້ອງເອີຍ. ດຽວກໍຊິໄດ້ ກໍຄືໄມ້ຄາງກັບຄືນີ້ໜ້າ 18 ເນາະ. ໜ້າ 18 ເບິດເລີຍ. ໜ້າ 18 ເບິດ. ຍາວ ຄວາມຍາວ 8 ແມັດເນາະ. ຖ້າວ່າຊິເອົາອັນໃບຮ້ອຍຍາວ 8 ແມັດນະ ກໍເອົາຄາງຫຼຸດລົງມາ 6 ແມັດ ມັນແບບນັ້ນໄດ໋. ມັນໜີບແບບນີ້ເດ້ ບອກ ເຂົ້າໃຈແລ້ວພີ່ນ້ອງ ນີ້ມັນຕັ້ງຂຶ້ນມາ ນີ້ ວ່າຄັນຊຸມເຈົ້າວ່າຊິເອົາຍາວຕາມໄມ້ຮ້ອຍເນາະ 8 ແມັດ ກໍຊຸມເຈົ້າຍາວມາ ຕົວນີ້ກໍເອົາຫ້ອງໜຶ່ງ 3 ແມັດ 6 ແມັດ ຄືຄາງ ເອົາ 6 ແມັດ ແລ້ວຍາວຕາມໄມ້ຮ້ອຍມາເສຍ ນີ້ ມັນເປັນແບບນີ້ເດ້ ຍາວມານີ້ ເພາະວ່າເຮືອນສອງຫ້ອງເດ້ ຫ້ອງໜຶ່ງ 3 ແມັດ ມັນກໍ 6 ແມັດ ບັດນີ້ມຸມມັນອອກ ບາດນີ້ຫັ້ນເດ້ ມຸມມັນຢູ່ແນວນີ້ ມັນປະລັງຊຸມເຈົ້າ ມັນໄດ້ແຊກມຸມອອກມາເດ້ ແມ່ນຄວາມລາວ ເບິ່ງນຳປະລັງຫັ້ນແຫຼະ ຕັດສະຕາປະລັງເຂົາ ປະລັງເຂົາສົ່ງມາ ເອົາແບບນັ້ນເສຍ ເອົາແບບນັ້ນເນາະ ໃຫ້ເບິ່ງແບບສະໜຸນ ເອົາ ພີ່ນ້ອງເຂົ້າໃຈແລ້ວ ໄມ້ນີ້ເນາະ ແຕ່ວ່າໄມ້ນີ້ມັນໃຊ້ທັງເບິດ 24 ໂຕ ອັນຄາງກັບຄື ຄາງກັບຄື ແມ່ນລະວະ ແມ່ນ 24 ໂຕ ເຂົ້າໃຈເລີຍພີ່ນ້ອງເອີຍ ກໍຄື ກະທ່ຽງຈະມາອີກປະມານ ໄດ້ 11 ຂ້ອຍເລີກງານແລ້ວຂ້ອຍມາ ອາດຈະ ເພາະວ່າທາງສາວບຸນເພິ່ນຍັງຮູ້ວ່າ ໄມ້ລວມທັງເບິດນີ້ເທົ່າໃດຫັ້ນນະ ເຈົ້າພໍໄລ່ໄດ້ບໍ່? ຕົວນີ້ມັນຄືຄາງ ບາດນີ້ແປມັນ ເຮົາກໍປຸ້ນລົງແລ້ວມາບາດ ແຕ່ວ່າ 6 ແມັດ ເຮົາກໍປຸ້ນລົງມາກໍບາງເທື່ອກໍໄດ້ ໄດ້ເນາະ ໄດ້ ເພິ່ນຢາກຮູ້ຈຳນວນ ເຮົາວ່າຊ່າງ ຈຳນວນໄມ້ນະ ໂອເຄ ພີ່ນ້ອງ ເຂົ້າໃຈເລັກໆນ້ອຍໆແລ້ວເນາະ ອັນນີ້ກໍໃຫ້ຊ່າງເພິ່ນເມືອກ່ອນພີ່ນ້ອງເອີຍ ມັນກໍບໍ່ໄດ້ຍາວປານໃດເດ້ ທາງບ່າວຫຼ້າກໍຊິໄດ້ຈົບຄລິບກ່ອນແຕ່ພຽງເທົ່ານີ້ພີ່ນ້ອງເອີຍ ພໍ້ກັນໃໝ່ອີກຄລິບໜ້າພີ່ນ້ອງເອີຍ ບາຍບາຍ.